ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ. ມາກິນເຂົ້ານຳຂ້ອຍພີ່ນ້ອງ, ບັນຍາກາດຍາມຄ່ຳພີ່ນ້ອງເອີຍ. ວ່າຊິກິນແຕ່ເວັນໆ, ຍາກວຽກຍາກງານພີ່ນ້ອງ, ຍາກນຳຮົ້ວນຳສວນລະ. ມາ ກັບຕຳອີ່ຫຍັງ ຕຳໃສ່ຕັນ ແລ້ວກະໃສ່ເຫັດເຂັມທອງ ໃສ່ໝາກຖົ່ວໜ້ອຍໜຶ່ງ. ໂອ້ຍ ມັນແດດພີ່ນ້ອງ, ແດດກະສ່ອງ. ກິນເໝິດບໍ່? ຄືຫຼາຍຄັກແທ້. ຂອງແກ້ມກະຊິມີຜັກກະຫຼ່ຳ ແລ້ວກະດອກກະຈຽວ ແຕງໝາກໜຶ່ງ. ມັນເລີ່ມເໝິດແລ້ວພີ່ນ້ອງ, ກັບຜັກຫອມແລ້ວພີ່ນ້ອງ, ເຂົ້າໜຽວຄືເກົ່າ. ຂ້ອຍມັກຂະໜາດເດີ ຕຳເຫັດເຂັມທອງນີ້ພີ່ນ້ອງ. ແຊບໆ ເອົາໃສ່ຕັນກ່ອນ. ນ້ຳລາຍໄຫຼພີ່ນ້ອງເອີຍ. ມາ ຄຳແລງແຫ່ງໝານ. ຕົ້ມເປື່ອຍໆ. ຕຳເອງພີ່ນ້ອງເອີຍ, ນົວໆ. ປາໂທ້ ແຊບແຮງ. ຄົນ 100 ຄົນກໍມັກບໍ່ຄືກັນເນາະພີ່ນ້ອງນະ. ແຊບຄັກ ຕອນໝາກນາວພີ່ນ້ອງເອີຍ. ປານນັ້ນວ່າກິນກັບເຂົ້າໜຽວ ຍັງບໍ່ທັນຕ້ອງເຂົ້າໜຽວພໍຄຳ. ຊອຍເອງເດ້ຕອນນັ້ນ. ເຂົ້າກັນດີກັບກະຫຼ່ຳ ຕອນໝາກນາວ. ມັນຫວານເດ້ພີ່ນ້ອງ, ກິນກັບກະຫຼ່ຳນີ້ ໂອ້ຍ ສຸດຍອດ. ໃສ່ຕັນຕົ້ມເປື່ອຍໆ ພີ່ນ້ອງ. ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ, ຍິນແຕ່ສຽງໄກ່ຂ້ອຍຮ້ອງ ໄກ່ຂ້ອຍລ້ຽງຫຼາຍໆ. ຫວານ ຫວານກະຫຼ່ຳພີ່ນ້ອງ ກັບອັນໄສ້ກອກ ບໍ່ແມ່ນ ໃສ່ອີ່ຫຍັງ ໃສ່ຕັນຕົ້ມເປື່ອຍໆ. ໃສ່ໝາກຖົ່ວໜ້ອຍໜຶ່ງພີ່ນ້ອງ ຕຳ. ສ່ຫຼາຍມັນກໍບໍ່ແຊບ. ຊື້ແຈ່ວຊີຟູດມານຳຢູ່ ແຕ່ວ່າຄິດໄປຄິດມາລະ ຢາກກິນຕຳພີ່ນ້ອງ ກໍເລີຍຈັດຕຳ. ທີແລກວ່າຊິຊື້ມາກິນກັບອັນແຈ່ວຊີຟູດນັ້ນແຫຼະ. ຄິດໄປຄິດມາ ຕຳໃສ່ອັນເຫັດເຂັມທອງດີກວ່າ. ຄ່ຳນະ ຕົ້ມປາໄວ້ແຕ່ເຊົ້າພຸ້ນ ຖ້າເຮັດວຽກ 3 ໂມງໃນກະປານນີ້ ມັນມີຂີ້ເຫຍື້ອນະພີ່ນ້ອງ ຈະເອົາມອງໄປໃສ່ ກໍເລີຍຄ່ຳພີ່ນ້ອງ ຄ່ຳມືດ ເກືອບມືດ. ແມງວັນກໍມາເຊາະພໍແມງວັນ. ຂອງແຊບຂຶ້ນກັບຜູ້ມັກເດີພີ່ນ້ອງ.